ບາຍດີພີ່ນ້ອງ ເຂົ້າມາໃນງານ. ຮອດງານແລ້ວພີ່ນ້ອງ ມື້ນີ້ເປັນແຂກເດ້ ມື້ນີ້ເປັນແຂກ. ມາງານສ່ຽວພີ່ນ້ອງມື້ນີ້ ງານບັກໃຫຍ່ເດ້ພີ່ນ້ອງ ມາເປັນແຂກເດ້ມື້ນີ້ ເປັນແຂກ ບໍ່ໄດ້ມາຫຼິ້ນດົນຕີເດ້ພີ່ນ້ອງ ມາເປັນແຂກ. ຄົນກຳລັງຫຼາຍ ຄົນກຳລັງເຕັມ ເພິ່ນຈັດຢູ່ສະໜາມກິລາເພິ່ນ. ຫຼັງເວທີ. ຫຼັງເວທີພີ່ນ້ອງ. ນັກຮ້ອງມາຮອດກ່ອນແຫຼະ. ເພເພິ່ນອາຈານເພິ່ນ ຈັກເວັນຈັກຄືນແລ້ວ ນອນລົງໄປເພເພິ່ນແຫຼະ. ສອນພັນແສນ ເຈົ້າຂອງເພງຂາຍກະແລັມເພິ່ນວ່າ. ພິເສດ ພິເສດ ສະບາຍດີໄປຍັງທ່ານເຈົ້າພາບ ເຈົ້າການ ເຈົ້າງານ. ໂອ້ຍ ໂຄສົກມາກະເອົາໂລດ ກັບໄມ້ເນາະອາຈານ ກໍແມ່ນໄກ່ຕີເນາະ. ກິນເຂົ້າແລ້ວ. ເອົາສອນນີ້ກ່ອນ ເອົາສອນກ່ອນ. ໃຫ້ທັງອາຈານນັກຮ້ອງນັກດົນຕີເພິ່ນໄດ້ລອງໄມລອງອັນນັ້ນຈັກດາບສາກ່ອນເດີ. ເອົາລົດນ້ຳຂຶ້ນ ລົດນ້ຳຈະພາເອົາກິນນະ ເຂົ້າຊິຫາມາກິນໃໝ່ນະ. ບໍ່ນະ ເອົາເພິ່ນມີວ່າຍັງເດ້ ແຂກມາຫຼາຍເນາະ. ພໍດີວ່າ ພໍດີວ່າ ຢ່າສຸໄປຕຶງໆໆໆ ມັນຕຶງໆ ໄວຢູ່ ສຽງຜູ້ຄົນມາ ມາບໍ່ ຢ່າເວົ້ານະ. ເອົາ ຊ້າແດ່ກໍຕ້ອງຂໍໂທດຂໍອະໄພນຳພີ່ນ້ອງເດີ. ຈັກໜ້ອຍພໍ້ກັນອີກພີ່ນ້ອງ. ປາກົດລົງໄປພໍດີ ພໍດີສາມສີ່ສຽງເພງ ເປັນການທັກທາຍສະບາຍດີຕໍ່ພາກັນໄປທົ່ວທີບທົ່ວແດນ. ນັກຮ້ອງສາວເຮົາພີ່ນ້ອງ. ສຸກສະບາຍດີອີກເທື່ອໜຶ່ງມາຍັງທັງບັນດາແຂກປະທານ ແຂກທີ່ມີກຽດທຸກໆພາກສ່ວນກັນແລ້ວກັນເນາະ ແລະ ພິເສດ ພິເສດມາທັງເຈົ້າພາບເຈົ້າການເຈົ້າງານ ເຈົ້າພາບໃຫຍ່ໃຈດີ ເຈົ້າພາບໃຫຍ່ໃຈສະປອດມື້ນີ້. ມື້ນີ້ຮູ້ສຶກວ່າ ມື້ນີ້ບໍ່ໄດ້ໄປກັບສຸປານີເດ້ພີ່ນ້ອງເອີຍ ມື້ນີ້ບໍ່ໄດ້ມານຳເພິ່ນ ພີ່ນ້ອງມາສົ່ງບັດເຊີນ ກໍໄດ້ຈັດການຈັດງານ ເປັນງານປະເພນີ ງານຮີດງານຄອງ ງານດອງ ເວົ້າງ່າຍໆແບບພາສາບ້ານເຮົານະ.